ອັນນີ້ລະໄດ້ມາເກັບພາບບັນຍາກາດເດີ ຍາມເຊົ້າ ຕື່ນນອນມາເນາະ 6 ໂມງ 6 ໂມງເຊົ້າ ຂອງວັນທີ 1 ເນາະ ເດືອນ 6 ໄດ້ມາເກັບພາບຢູ່ສະຖານທີ່ເດີ່ນໂຮງຮຽນ. ໂຮງຮຽນນີ້ນະ ມັນເປັນໂຮງຮຽນປະຖົມເດີ ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ແຕ່ມັນຢູ່ໃນເທດສະບານຕົວເມືອງ ກໍຢູ່ໃນກາງເມືອງ ກໍຄວາມຮົກ ຄວາມເຮື້ອ ຄວາມບໍ່ສວຍສົດງົດງາມ ແລ້ວກະມັນເນື່ອງຈາກວ່າ ຈັກມັນເນື່ອງຈາກຫຍັງລະເນາະ ມັນມີຫຼາຍປັດໄຈເນາະ ທ່ານຜູ້ຊົມເນາະ. ນັ້ນລະ ມີຮອດສັດສາວາສິ່ງ ມີງົວ ມີສັດສາລະພັດ